ຊຶ່ງຈະນຳສະເໜີໂດຍ ທ້າວ ສີແຫຼ ໄຊຍາລິນ, ທ້າວ ມີຄຳ ໄຄນາລາດ, ນາງ ຄຳສະມີ ໄຊສົງຄາມ. ມື້ນີ້ ຊຶ່ງພວກເຮົາມາຈາກມະຫາວິທະຍາໄລສະຫວັນນະເຂດ ຄະນະສຶກສາສາດ ສາຂາຄູຄະນິດສາດ ປີ 2 ຊຶ່ງຈະມານຳສະເໜີກ່ຽວກັບເຄື່ອງຍົກນ້ຳໜັກ ຫຼືວ່າເຄນ. ອຸປະກອນຂອງເຮົາປະກອບມີ ອຸປະກອນຂອງເຮົາປະກອບມີ ໜຶ່ງ ຄືທໍ່ PVC, ສອງ ຄືແກັສ, ສາມມາກະສະແລັງ, ສີ່ມາແລ້ວກະໄມ້. ສ່ວນສະແລັງເຮົາຈະໄດ້ໃຊ້ໃນອຸປະກອນນີ້ແມ່ນຫົກອັນ. ຕົວທີໜຶ່ງກະຄືຕົວນີ້, ຕົວທີສອງຢູ່ໃນນີ້, ອັນນີ້ຄືຕົວທີສາມ ແລະ ສາມອັນກະຄືຢູ່ບ່ອນບັງຄັບຂອງເຮົາ. ຕໍ່ໄປເຮົາຈະມາເບິ່ງການເຮັດວຽກຂອງເຄື່ອງໄຮໂດຣລິກຂອງເຮົາເລີຍ. ເຄື່ອງໄຮໂດຣລິກຂອງເຮົາກໍເປັນເຄື່ອງຂະໜາດນ້ອຍເນາະ, ກໍສາມາດຍົກນ້ຳໜັກໄດ້ຈຳນວນໜຶ່ງ ກໍບໍ່ຫຼາຍ, ກໍພໍອະທິບາຍໃຫ້ເຫັນເຖິງການໃຊ້ຊີວິດປະຈຳວັນຂອງເຮົາກໍເຫັນໄດ້ຫຼາຍ ກັບການໃຊ້ເຄນຍົກນ້ຳໜັກ. ນີ້ເນາະ ນີ້ກໍຄືການເຮັດວຽກຂອງເຄື່ອງຂອງເຮົາ. ເຄື່ອງຂອງເຮົາກໍສາມາດຮ່ວຍ ກໍສາມາດຍືດຄໍຍົກເຂົ້າອອກໄດ້ເນາະ. ສາມາດລຸກ. ຊຶ່ງພວກເຮົາຈະພົບເຫັນເຄື່ອງຍົກທີ່ໃຊ້ໃນຊີວິດປະຈຳວັນກໍຄື ໃຊ້ຍົກເສົາ, ທໍ່ນ້ຳສ້າງທີ່ມີຂະໜາດຫຼາຍກວ່າແຮງຂອງຄົນເນາະ. ແລະ ມື້ນີ້ກໍເປັນການເຮັດວຽກຂອງເຄື່ອງໄຮໂດຣລິກຂອງເຮົາ. ຕໍ່ໄປກໍຊິສິ້ນສຸດ.